ມື້ນີ້ກະຢູ່ບ້ານຢູ່ເຮືອນຂອງນ້ອງສາວ ຫຼືວ່າເປັນເຮືອນຂອງແມ່ແຫຼະທຸກຄົນ. ອັນນີ້ກະຊິເປັນບັນຍາກາດຢູ່ຮົ້ວຢູ່ສວນເນາະ ຢູ່ໄຮ່ຢູ່ນາເນາະ. ແລະມື້ນີ້ນິດເອງກະມີກະເປົາໜຶ່ງໃບພ້ອມເດີນທາງເນາະ. ກະກາບສະບາຍດີ ສະບາຍດີ ແລະສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວນິດພາຊົມເຊັ່ນເກົ່າເຊັ່ນເຄີຍເດີ ມື້ນີ້ເດີເນາະ. ແລ້ວມື້ນີ້ນິດເອງກະຖືວ່າເປັນອີກໜຶ່ງມື້ທີ່ວ່າຈະໄດ້ພັກຜ່ອນທຸກຄົນ ເນື່ອງຈາກວ່າເຮັດວຽກເຮັດງານມາຫຼາຍມື້ແລ້ວເນາະ ບໍ່ໄດ້ພັກຜ່ອນ ບໍ່ໄດ້ໄປໃສທຸກຄົນ. ແລະອີກຢ່າງຊ່ວງນີ້ກະຝົນຕົກພາຍຸເຂົ້າເນາະ ເຮັດວຽກເຮັດງານກະສ່ຳເຮັດໄດ້ຫັ້ນແຫຼະເນາະ. ຊ່ວງນີ້ສາວນິດເສຍຫຍ້າເນາະ ຫຼັງຈາກທີ່ວ່າເສຍຫຍ້າເສຍຍຸງ ແລ້ວກະຢູ່ບ້ານຢູ່ເຮືອນຫຼາຍມື້ແຫຼະທຸກຄົນເອີຍ ບໍ່ໄດ້ໄປທາງໃດເນາະ. ກະເລີຍວ່າມື້ນີ້ກະຊິໄດ້ເດີນທາງໄປປະເທດໄທທຸກຄົນເອີຍເນາະ. ຊິໄດ້ເດີນທາງໄປ ຕ່າງວ່າໄປພັກຜ່ອນ ຕ່າງໄປຫຼິ້ນໄປທ່ຽວເລີຍເນາະ ໄປເປີດຫູເປີດຕາ. ເຮັດແຕ່ວຽກແຕ່ງານຫຼາຍນີ້ກະບໍ່ໄຫວເດ້ເນາະ ເມື່ອຍເດ້ເນາະ. ກ່ອນຊິໄປກະຊິໄດ້ຂໍພອນ ຂໍອັນນັ້ນນຳເຈົ້າຂອງອັນນັ້ນກ່ອນແຫຼະເນາະ ນຳພໍ່ນຳແມ່ກ່ອນແຫຼະເນາະ. ກ່ອນຊິໄປກະຊິໄດ້ຂອບ ຊິໄດ້ລາທາງຄອບຄົວກ່ອນເນາະ. ກ່ອນນີ້ຊິໄປກະຊິເດີນທາງໄປໃສມາໃສ ເດີນທາງໄກແບບຊີ້ນະເນາະ ກະຊິໄດ້ຂໍ ຫຼືວ່າຂອບພໍ່ ຂອບແມ່ ຂອບຫົວໜ້າຄອບຄົວກ່ອນເນາະ ຂອບພະຢູ່ເຮືອນກ່ອນ ວ່າຊັ້ນຊະເນາະ. ດຽວຊິມາຂອບມາລາເພິ່ນນຳກັນ. ສະບາຍດີ. ສະບາຍດີ. ອັນນີ້ເປັນແມ່ຂອງສາວນິດເນາະ ເພິ່ນກຳລັງອັນນັ້ນ ກຳລັງສວຍໜ້າແລ້ວທຸກຄົນເອີຍ ແລະມາຂອບມາລາແລ້ວມື້ນີ້ ບໍ່ໄດ້ລາໄປໃສດອກ. ລາຊິໄປໃສ? ເດີນທາງ. ເດີນທາງໄປໃສ? ມາຂໍພອນກ່ອນຈັກເລັກຈັກນ້ອຍເນາະ ກ່ອນຊິເດີນທາງກະເດ້ ຊິໄປໄທ. ໄປບໍ່ດົນດອກ. ໄປຢູ່ຈັກມື້? ປະມານໜຶ່ງຄືນທຸກຄົນ ໜຶ່ງຄືນເນາະ ໜຶ່ງຄືນປະມານນັ້ນແຫຼະ ໜຶ່ງຄືນຫຼືບໍ່ກະ ຫາກແຕ່ວ່າປະມານນັ້ນແຫຼະ ກະໄວ້ວ່າປະມານນັ້ນ ໜຶ່ງຄືນ ສອງມື້ເນາະ ສອງມື້ກັບໜຶ່ງຄືນ ກະບໍ່ໄດ້ໄປດົນດອກ. ມາຂອບມາລາແມ່ ໃຫ້ພອນແດ່ຈັກບາດ. ຊັ້ນກະໃຫ້ໄປ ໃຫ້ມີຄວາມສຸກຄວາມຈະເລີນແດ່ເດີ ເດີນທາງປອດໄພ. ໂອເຄ. ເຮັດອັນໃດກະສ້າງລຸກປຸກຂຶ້ນ ໄປທາງໃດກະເດີນທາງປອດໄພແຫຼະ ໄປຮອດມາເຖິງ. ໂອເຄ ສາທຸ ຂອບໃຈ. ສາທຸ. ເນາະ ແລ້ວຄົນທີ່ຈະໄປນຳກັນໃນມື້ນີ້ກະນິດບໍ່ແນ່ໃຈວ່າຊິມີໃຜແດ່ເນາະ ຕາມເວົ້າກັນຫັ້ນ ນິດກັບຄູກີ້ເນາະ ຕາມເວົ້າກັນເບື້ອງຕົ້ນກະຄືນິດກັບຄູກີ້ ແຕ່ບໍ່ແນ່ໃຈວ່າຄູກີ້ຊິມີໝູ່ມີເພື່ອນມາເພີ່ມເຕີມບໍ່ ເພາະວ່າຕາມໂສເລື່ອງກັນ ຫຼືວ່າເລົ່າເລື່ອງກັນຫັ້ນ ກະເພິ່ນວ່າຈະຊວນໝູ່ໄປນຳເນາະ ແຕ່ບໍ່ຮູ້ວ່າເຂົາເຈົ້າຊິໄປນຳບໍ່. ຈັ່ງໃດກະຝາກເບິ່ງ ຝາກຕິດຕາມເນາະທຸກຄົນເນາະ. ກະຈັ່ງໃດກະຂໍໃຫ້ສາວນິດເດີນທາງປອດໄພເນາະ ແລະກະກາບຂອບບຸນຂອບຄຸນ FC ເໝິດສູ່ຄູ່ສູ່ຄົນເດີ ທີ່ວ່າເຂົ້າມາຕິດຕາມຮັບຊົມຄລິບຂອງສາວນິດເນາະ. ຈັ່ງໃດສາວນິດກະຊິມາອັບເດດສູ່ພີ່ສູ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ ບໍ່ວ່າສາວນິດຊິໄປຮອດໃສແດ່ ກະຊິຖ່າຍຣີວິວໃຫ້ເບິ່ງເນາະ ຖະໜົນຫົນທາງບ້ານເພິ່ນເປັນຈັ່ງໃດແນວໃດ ແລະກະຊິໄປໃສແດ່ ກະຊິມາຣີວິວ ຫຼືວ່າອັບເດດສູ່ພີ່ສູ່ນ້ອງຟັງເດີ. ກະໄປຕິດຕາມນຳກັນທຸກຄົນ. ໂອເຄທຸກຄົນ ຕອນນີ້ນິດກະເອົາເຄື່ອງໄວ້ລຽບຮ້ອຍ ເພາະວ່າຢ້ານຝົນຕົກເນາະ ຢ້ານຝົນຕົກ ທ້ອງຟ້າຄືຝົນຊິຕົກ. ໂອເຄ ມື້ນີ້ເນາະ ນິດເອງກະໄດ້ເດີນທາງໄປກັບໝູ່ຂອງສາວຄູກີ້ແດ່ເນາະ ກະມີໝູ່ມີເພື່ອນຂອງເພິ່ນແດ່ ສາມສີ່ຄົນ ໄປນຳກັນເນາະ. ແລ້ວກະອັນນີ້ກະຊິເປັນລົດຂອງພີ່ນ້ອງ ຄັນຊິວ່າພີ່ນ້ອງກະບໍ່ແມ່ນເນາະ ເປັນລົດຂອງໝູ່ເພິ່ນທຸກຄົນ ລົດຂອງໝູ່ເພິ່ນ ຈະໄດ້ເດີນທາງໄປສົ່ງຕັ້ງແຕ່ເຊກອງຮອດດ່ານເນາະ ກະອອກຄ່າໃຊ້ຈ່າຍຫຍັງຊ່ວຍກັນທຸກຄົນເນາະ ກະໄປກັນຫຼາຍໆຄົນເນາະ ກະຖືວ່າໂຊກດີເນາະທຸກຄົນເນາະ ຖືວ່າໂຊກດີບໍ່ໄດ້ຂີ່ລົດໂດຍສານ ຫຼືວ່າລົດທົວອີ່ຫຍັງເນາະ ບໍ່ໄດ້ຂີ່ລົດອັນນັ້ນເນາະ ກະຖືວ່າເປັນລົດສ່ວນໂຕເນາະ ກະຖືວ່າໂຊກດີໄປເນາະ. ສຳລັບການເດີນທາງຂອງເຮົາເນາະ ຕັ້ງແຕ່ເຊກອງໄປຫາດ່ານກະຈະປະມານ ໄລ່ວ່າປະມານ 200 ເນາະ ປະມານ 200 ກິໂລແມັດເນາະ ແລ້ວກະຈາກດ່ານຊ່ອງເມັກໄປຫາໃນຕົວເມືອງອຸບົນອີກກະຊິປະມານ 90 ກິໂລແມັດ ຫຼືວ່າຮອດ 100 ບໍ່ ປະມານນີ້ ນິດບໍ່ແນ່ໃຈຄືກັນເນາະ ປະມານນີ້ນະທຸກຄົນນະ. ມານີ້ບໍ່ເຫັນຫຍັງເນາະ ເຫັນແຕ່ໝອກທຸກຄົນເອີຍ. ນີ້ຄື ຕາລົດຈັກກັບປານຕາແມວ ໝອກແບບໂຄດໝອກເລີຍ. ເມືອງປາກຊ່ອງແດນໜາວເນາະ ເມືອງປາກຊ່ອງແດນໜາວ ແຂວງຈຳປາສັກ ມາກັບສາວໆເດີ. ໝອກທຸກສີ ທັງນອກໝອກ ມາກັບທີມງານ ໜາໝອກ ໝອກໄທຈິງກຳ ຢ່ານຳມັນກຳ. ໝອກ ອັນນີ້ບໍ່ແມ່ນກະຈົກມົວເດ້ນີ້ ມັນເປັນໝອກຫັ້ນນະທຸກຄົນ ໝອກແບບນີ້ເລີຍເນາະ ເມືອງປາກຊ່ອງ. ປ້າ ຖະໜົນຫົນທາງຈົນຊິບໍ່ເຫັນ ດຽວຊິໃຫ້ເບິ່ງຖະໜົນຫົນທາງເຮົາເດີ. ໄປເລີຍ ໄປແລ້ວ ເດີນທາງ ຫວ່າງກີ້ເນາະ ບັດຫວ່າງກີ້ຕອນໝອກຫັ້ນ ເພາະວ່າບໍ່ຖ່າຍສາວນິດ. ໂອເຄ ຕອນນີ້ສາວນິດກະເດີນທາງຂ້າມມາທາງຝັ່ງ ຍັງຢູ່ໃນດ່ານລາວຢູ່ເນາະ ກຳລັງຊິຂ້າມຜ່ານໄປທາງດ່ານໄທ. ທີມງານຂອງເຮົາມື້ນີ້ມາກັນສີ່ຫ້າຄົນ ມີແຕ່ສາວໆເນາະ. ເອົາໄປພໍ້ກັນຢູ່ດ່ານ. ທີ່ແທ້ມີເງິນແຄ່ 100 ບາດ. ພາສາວໆມາເຮັດງານຢູ່ໄທ. ບໍ່ເປັນຫຍັງ ເສຍເຄື່ອງເຫັນ. ກະເປັນຄັ້ງແລກເນາະ ທີ່ວ່ານິດໄດ້ເດີນທາງມາກັບເພື່ອນຫຼາຍໆຄົນເນາະ. ທີແລກຄິດວ່າຊິມາກັນສອງຄົນກັບຄູກີ້ເນາະ ຄິດວ່າຊິບໍ່ມີໃຜມານຳ. ລ່າສຸດກະຮູ້ສຶກດີເນາະ ຮູ້ສຶກດີໃຈຫຼາຍທີ່ວ່າມີໝູ່ມີເພື່ອນມາຫຼາຍໆຄົນແບບນີ້ ກະສີ່ຫ້າຄົນເນາະ. ໂອເຄ ຕອນນີ້ເຮົາກະເດີນທາງມາຮອດໜ້າດ່ານແລ້ວເນາະ. ຕອນນີ້ກຳລັງຊົນລະວົນທຸກຄົນເອີຍ ຫາລົດແດ່ ກຳລັງລົມລາຄາກັນເນາະ. ກະໜ້າຈະໄດ້ເໝົາລົດ ເໝົາລົດຈາກດ່ານຊ່ອງເມັກໄປຫາໃນຕົວເມືອງອຸບົນ. ຕົກລົງລາຄາກັນຢູ່ໃນລາຄາ 1,000 ບາດນະທຸກຄົນນະ. ນີ້ກະມີເຄື່ອງຂອງອີ່ຫຍັງເນາະ ຕົກລົງລາຄາກັນ 1,000 ບາດທຸກຄົນ. ເໝົາລົດມາແລ້ວກະເໝົາລົດເມືອອີກເນາະ. ກັບສາວໆຄືເກົ່າ. ຢ່າລືມເດີ. ອອກຈາກບ້ານ ເຮົາອອກຈາກບ້ານມາຈັກອັນນັ້ນລະ ຈັກໂມງວະ? ເຮົາອອກຈາກບ້ານ 9 ໂມງເຊົ້າທຸກຄົນ ມາຮອດນີ້ ຕອນນີ້ຈັກໂມງແລ້ວວະ? 2 ໂມງ 2 ໂມງ ໂອ້ 2 ໂມງເຄິ່ງ. ເພາະວ່າເຮົາພັກຢູ່ປາກເຊກະປະມານຊົ່ວໂມງໜຶ່ງເນາະ ພັກຢູ່ປາກເຊກະປະມານຊົ່ວໂມງໜຶ່ງ. ທີມງານເຮົາ ສີ່ສາວ ຫ້າສາວທຸກຄົນ. ຍັງສາວກີ້ ສາວຄູກີ້ຢູ່ທາງນີ້. ເຮໂລ ສະບາຍດີ. ອ້າວ ນັ່ງໜ້າອີກແລ້ວ ເພິ່ນແຕ່ງໂຕມື້ນີ້ຊົງເປັນອາເຈອາສໍເນາະ. ສາທຸ ໃຫ້ໄດ້ເປັນນະ ແສງຄືຫຼາຍ. ອັນນີ້ແມ່ນທາງນີ້ມາຫຍັງ? ລູກໆ ແລ້ວພາໄປຂາຍ ມາທ່ຽວ ຢາກເຫັນປະເທດໄທ ບໍ່ເຄີຍເຫັນ. ສາວແບະເນາະ ຢາກເຫັນ ເພິ່ນວ່າບໍ່ເຄີຍເຫັນຈັກເທື່ອ. ແມ່ໄປຮອດກຸງເທບ. ທາງນີ້ສາວໂນ ຢາກເຫັນຄືກັນ ບໍ່ເຄີຍເຫັນ. ບໍ່ເຄີຍເຫັນ. ທາງນີ້ມາທຸລະ ມາຊື້ເຄື່ອງ. ແມ່ນ ມາຊື່ໆ. ເອົາ ແລ້ວເພິ່ນເອົາຜ້າຫົ່ມປົກຫົວເນາະ ວ່າຜູ້ໃດມັນ ບໍ່ແມ່ນແບບ ແອບ ເຂົາເຂົ້າຫ້ອງປັບ ເຂົາເຂົ້າຫ້ອງປັບ ແລ້ວເຂົາກໍນັອກເລີຍ ບໍ່ຈັກ ກູຮູ້ສຶກວ່າກູແກ້ໂຕຈັ່ງໃດກໍບໍ່ຂຶ້ນ. ແຮງສົ່ງກໍສົ່ງຄລິບ ສົ່ງກໍສົ່ງຄລິບເວັດຕົວນັ້ນແຫຼະ. ໂອເຄທຸກຄົນ ກ່ອນຈະເຂົ້າໄປໃນຕົວເມືອງອຸບົນ ເຮົາກະມາແວ່ວັດກ່ອນເນາະ ເພາະວ່າຈຸດປະສົງຂອງທີມງານມື້ນີ້ກໍຄືຢາກມາກາບໄຫວ້ສິ່ງສັກສິດຢູ່ທີ່ວັດແດ່ເນາະ. ນີ້ກໍຊິເປັນສະຖານທີ່ວັດ ວັດຫຍັງເກາະກິ? ວັດປ່າບ້ານບາກ. ວັດປ່າບ້ານບາກນະທຸກຄົນ ວັດປ່າບ້ານບາກ ຢູ່ຈັງຫວັດອຸບົນລາຊະທານີເນາະ. ນີ້ ອັນນີ້ກໍຊິເປັນບັນຍາກາດທາງດ້ານນອກ. ປ້າ ສາວກີ້ແບບເຮັດງາມຂະໜາດເລີຍມື້ນີ້ ແຕ່ງໂຕແບບອາເຈອາຊໍ ເຄື່ອງບູຊາກາບໄຫວ້. ໂອເຄ ຕອນນີ້ນິດກະຊິມາຊື້ຂອງ ມາສັກກາລະບູຊາກາບໄຫວ້ເນາະ. ວັດຢູ່ນີ້ ດຽວສາວນິດຊິຣີວິວໃຫ້ເບິ່ງເດີວ່າວັດຢູ່ນີ້ມີແບບວ່າ ດຽວສາວນິດຊິຣີວິວໃຫ້ເບິ່ງເນາະ ສະຖານທີ່ພາຍໃນວັດ. ນີ້ກໍຊິເປັນສະຖານທີ່ນອກວັດເນາະທຸກຄົນເນາະ. ເຄື່ອງສັກກາລະບູຊາກາບໄຫວ້. ເຈົ້າມາໄດ້ຄູ່ຄົນເດ້ຊັ້ນ ແມ່ນບໍ່? ເດັ່ນ ເຂົາເຈົ້າເດັ່ນຂໍເລື່ອງຫຍັງ? ທຸກຢ່າງ. ເພິ່ນຂໍເລື່ອງລູກກໍໄດ້ບໍ່ແມ່? ໄດ້ ໄດ້ຈ້ະ ໄດ້ເບິດທຸກເລື່ອງ ແຕ່ວ່າເອົາຢ່າງດຽວເນັ້ນໆ. ພໍສົມປາດຖະໜາ ແລ້ວກໍກັບມາໃໝ່. ພໍສົມປາດຖະໜາ ຖ້າມີຈະເອົານຳເອື້ອຍ 100 ໜຶ່ງເນາະ. ນີ້ຂອງໜູຕົວນີ້ຈ້ະ. ວັດປ່າບ້ານບາກນະ ທາງເຂົ້າວັດປ່າບ້ານບາກນີ້ ເຂົ້າໄປນຳກັນເລີຍທຸກຄົນ. ດຽວສາວນິດຊິພາທຸກຄົນເບິ່ງສະຖານທີ່ທາງດ້ານໃນເລີຍເນາະ. ໂອ້ ລອດຕະລີຫຼາຍແທ້. ໂອເຄ ຕໍ່ມາເຮົາກໍຊິຍ່າງໄປເລື້ອຍໆເນາະ ຍ່າງເຂົ້າໄປວັດເລື້ອຍໆ ກໍບໍ່ໄດ້ໄກທຸກຄົນ ບໍ່ໄດ້ໄກຈາກທາງເນາະ. ແລ້ວສະຖານທີ່ວັດແຫ່ງນີ້ກໍຄືມີປ່າໄມ້ຫຼາຍເນາະ. ນິດບໍ່ແນ່ໃຈວ່າວັດນີ້ຊື່ວ່າວັດຫຍັງ ແຕ່ວ່າຕາມທີ່ເສີດເບິ່ງໃນຕິກຕັອກ ກໍຄືວັດນີ້ມີປະຊາຊົນສ່ວນຫຼາຍແມ່ນເພິ່ນມາກາບໄຫວ້ບູຊາສິ່ງສັກສິດຈາກພະພິຄະເນດເນາະ ແຕ່ວ່ານິດບໍ່ແນ່ໃຈວ່າວັດນີ້ຊື່ວັດຫຍັງ. ຕາມທີ່ເຫັນເຂົາເຈົ້າແນະນຳກໍຄືວ່າວັດປ່າບ້ານບາກເນາະ. ຖ້າຫາກວ່າທ່ານໃດຢູ່ໃກ້ອຸບົນໜ້າຈະຮູ້ຈັກເນາະ ວັດປ່າບ້ານບາກ ເພາະວ່າກໍເປັນວັດໜຶ່ງທີ່ວ່າມີຊື່ສຽງໂດ່ງດັງອີ່ຫຍັງຢູ່ໃນຈັງຫວັດອຸບົນລາຊະທານີເນາະ. ເພາະວ່າພວກນິດເອງກໍມາຕາມຣີວິວ ມາຕາມຊ່ອງທາງການຣີວິວຕ່າງໆເນາະ ກະຕິດຕາມຈາກເພຈຕ່າງໆແບບຊີ້ເນາະ ກະມາຕາມການຣີວິວຂອງພີ່ນ້ອງທາງຝັ່ງໄທນີ້ແຫຼະເນາະ. ກະດ້ວຍຄວາມທີ່ວ່າຢາກເຫັນ ຢາກໄດ້ມາກາບໄຫວ້ບູຊາດ້ວຍຕົນເອງວ່າຊັ້ນສາເນາະ. ກະມື້ນີ້ກະຖືວ່າເປັນບຸນບາລະມີຂອງເຮົາທີ່ວ່າມາຮອດຈອດເຖິງວ່າຊັ້ນສາເນາະ ມາຮອດຈອດເຖິງ ມາຕະຫຼອດປອດໄພ ໄດ້ມາກາບໄຫວ້ບູຊາພະພິຄະເນດນຳກັນມື້ນີ້. ຖ້າຫາກວ່າທ່ານໃດເລື່ອນມາເຫັນຄລິບນີ້ກະສາທຸບຸນນຳກັນເດີ. ແລ້ວສຳລັບສະຖານທີ່ວັດແຫ່ງນີ້ກະບໍ່ໄດ້ຢູ່ໃນຕົວເມືອງຂອງອຸບົນເດີທຸກຄົນ ກະຈະເປັນເຂດຊານເມືອງເນາະ. ແລ້ວໄລຍະທາງກະຫ່າງຈາກໃນຕົວເມືອງອຸບົນກະຊິປະມານ 10 ກວ່າກິໂລແມັດນະທຸກຄົນນະ. ຖ້າຫາກວ່າທ່ານໃດຢາກມາກາບໄຫວ້ບູຊາ ກະສາມາດເສີດເບິ່ງໃນຊ່ອງທາງການຣີວິວຕ່າງໆເນາະ ບໍ່ວ່າຈະເປັນເພຈ ຫຼື ຕິກຕັອກເນາະ ເພາະວ່າພວກນິດເອງກະມາຕາມເພຈ ຕາມຕິກຕັອກ ຕາມຊ່ອງທາງຕ່າງໆເນາະ. ແລ້ວສຳລັບມື້ນີ້ກະເປັນວັນສຸກເນາະ ເປັນວັນທຳມະດາ ເຊິ່ງຜູ້ຄົນນີ້ກະ ຂ້ອນຂ້າງໜາແໜ້ນທຸກຄົນ ຂ້ອນຂ້າງຫຼາຍ ໜາແໜ້ນເນາະ ເພາະວ່າເພິ່ນວ່າວັດແຫ່ງນີ້ກໍຄືສັກສິດ ຂໍຫຍັງກະແບບວ່າຂໍໄດ້ເນາະ ແຕ່ວ່າຂໍທີລະຂໍ້ ສິ່ງທີ່ເຮົາຢາກຂໍທີ່ສຸດຄືຂໍໄດ້ໜຶ່ງຂໍ້ວ່າຊັ້ນຊະເນາະ ຕາມທີ່ເຂົາເຈົ້າແນະນຳວ່າຊັ້ນຊະເນາະ ນິດເອງກໍເວົ້າຕາມທີ່ເຂົາເຈົ້າແນະນຳມາເນາະ. ເພິ່ນວ່າຂໍຫຍັງກະໄດ້ ຂໍແຕ່ວ່າຂໍໜຶ່ງຂໍ້ໃນສິ່ງທີ່ເຮົາຢາກຂໍເນາະ ແລະ ຄືວັດແຫ່ງນີ້ກະປົກກະຕິນີ້ແມ່ນຄົນຈະໜາແໜ້ນ ຄົນຫຼາຍແຮງເນາະ ໂດຍສະເພາະແມ່ນວັນເສົາວັນອາທິດເນາະ ຕາມທີ່ໂຊເຟີລົດເພິ່ນແນະນຳພວກສາວນິດມາເນາະ ແຕ່ວ່າຄືພວກສາວນິດກະສຸດທີ່ຈະເລັ່ງເນາະ ກໍຄືເດີນທາງອອກມາຈາກແຂວງເຊກອງຕັ້ງແຕ່ 9 ໂມງເຊົ້າເນາະ ມາຮອດນີ້ກະພໍດີບ່າຍ 2 ແລະ ຮອດວັດນີ້ກະບ່າຍ 3 ທຸກຄົນ. ຫຼັງຈາກນັ້ນອອກຈາກວັດມາກະພໍດີ 5 ໂມງເນາະ ກະໄປເຂົ້າວັດຫັ້ນກະປະມານ ໃຊ້ເວລາຢູ່ປະມານ 30 ນາທີ ປະມານນີ້ໄດ້ທຸກຄົນ ເພາະວ່າຜູ້ຄົນໃນຫັ້ນກະຫຼາກຫຼາຍແດ່ເນາະ ແລ້ວກະເຮົາກະຊິໄດ້ເບິ່ງວິທີການບູຊາ ຄຳເວົ້າຄຳວ່າເພິ່ນເຮັດແນວໃດແນວໃດອີ່ຫຍັງ ເຮົາກະຊິໄດ້ເບິ່ງຕາມນັ້ນເນາະທຸກຄົນເນາະ ກະເລີຍແບບວ່າຂ້ອນຂ້າງວ່າຈະຊ້າໄປແດ່ຫັ້ນນະ ເພາະວ່າວິທີ ຫຼືວ່າຄຳເວົ້າຄຳວ່າຂອງແຕ່ລະບ່ອນ ແຕ່ລະວັດ ແຕ່ລະພື້ນທີ່ກະບໍ່ຄືກັນເນາະ ເພາະວ່າພວກສາວນິດກະຕ້ອງໄດ້ມາອ່ານເບິ່ງ ຊ້ຳບໍ່ໜຳອ່ານພາສາໄທກະບໍ່ຄ່ອຍເປັນແດ່ເນາະ ກະໄດ້ເກີະໆກະໆ ແບບເດົາໆໄປຫັ້ນນະທຸກຄົນນະ ເພາະວ່າກະສັງເກດເບິ່ງເພິ່ນເນາະ ວ່າເພິ່ນເຮັດແນວໃດ ເຮົາກະເຮັດຕາມເພິ່ນຫັ້ນນະ. ນີ້ແຫຼະ ເຮົາກະບໍ່ເຄີຍຈັກເທື່ອເນາະ ກະເປັນຄັ້ງແລກໃນຊີວິດເລີຍທີ່ວ່າເຮົາໄດ້ມາກາບໄຫວ້ພະພິຄະເນດຢູ່ສະຖານທີ່ວັດປ່າແຫ່ງນີ້ເນາະ ເຊິ່ງວິທີການຂອງເພິ່ນແມ່ນແຕກຕ່າງແຮງເນາະ ເພາະວ່ານິດເອງກະບໍ່ເຄີຍມາກາບໄຫວ້ບູຊາແບບນີ້ເນາະ ແຕ່ກະມາເບິ່ງແລ້ວມາເຫັນແບບວ່າວິທີການອີ່ຫຍັງຂອງເພິ່ນແບບແຕກຕ່າງຫັ້ນນະ ກະເລີຍຮູ້ສຶກແບບບໍ່ເປັນວ່າຊັ້ນຊະເນາະ. ກະເບິ່ງໄປຕາມເຂົາ ເຮັດໄປຕາມເຂົາ ເຂົາພາເຮັດແນວໃດກະເຮັດແນວນັ້ນເນາະ ເພາະວ່າຄົນກະຫຼາຍໆ ສະຖານທີ່ວັດແຫ່ງນີ້ເນາະ. ຕອນນີ້ສາວນິດກະບໍ່ຮູ້ວ່າສາວກີ້ຂໍອີ່ຫຍັງເນາະ ກະຊິບຫູໜູບັກດົນໆໜຶ່ງ ຈັກລາວຂໍອີ່ຫຍັງກັນແທ້. ດຽວຈັກໜ່ອຍຫຼັງໄມເນາະ ສາວນິດຊິຖາມລາວເນາະວ່າລາວຂໍອີ່ຫຍັງ. ຫຼັງຈາກນັ້ນເຮົາກະກັບ ກຽມເນາະ ຊິເຂົ້າໄປໃນກຽມເທດສະບານໃນຕົວເມືອງ. ແມ່ນ ເພາະວ່າເຮົາມາບໍ່ທັນໄດ້ຮອດໃນຕົວເມືອງອຸບົນຊ້ຳທຸກຄົນເນາະ. ອັນນີ້ມັນເປັນຄ້າຍໆແບບຊານເມືອງ. ແມ່ນເນາະ ມັນເປັນເຂດຊານເມືອງ ແຕ່ວ່າໃນເທດສະບານນີ້ແຫຼະ ມັນເປັນທາງທີ່ເຮົາກາຍມາເນາະ ກໍເລີຍແວ່ກ່ອນ ແລ້ວກໍເລີຍວ່າແວ່ວັດກ່ອນ. ໂອ້ ບໍ່ທັນຮອດອັນນັ້ນຊະ ໂຊເຟີລົດເນາະ ໂຄດໃຈດີ ໂຄດໃຈດີເລີຍ ພາແວ່ອີກ. ແມ່ນ ທັງພາແວ່ ທັງລາວແນະນຳເນາະ. ແມ່ນ ແລ້ວກໍຖ້າພ້ອມ. ແມ່ນ ຖ້າພ້ອມນີ້ ໂອ້ຍ ໂຄດເກງໃຈລາວເລີຍ ລາຄາ 1,000 ບາດນີ້ແບບ 1,000 ບາດແບບ ເກງໃຈເລີຍ. ກັບນີ້ຍັງວ່າຊິກັບນຳລາວ ໂທຫາລາວເນາະ. ແມ່ນ ກັບນີ້ຕ້ອງໄດ້ໃຊ້ບໍລິການລາວອີກ ເພາະວ່າ ໂອ້ ໂຄດດີເລີຍ. ນັ້ນແຫຼະເນາະ ແຕ່ວ່າຫວ່າງກີ້ນີ້ນິດກໍບໍ່ໄດ້ຖ່າຍອີ່ຫຍັງຫຼາກຫຼາຍ ອັນ ທຸກສິ່ງທຸກຢ່າງດອກທຸກຄົນ ເພາະວ່າມັນກະ ເຮົາໄປດ້ວຍຄວາມແບບວ່າຟ້າວແດ່ຫັ້ນນະເນາະ. ແມ່ນໆ ໄປລາພະບັດນີ້ ຍ່າງໄວໂພດ. ບັດນີ້ກໍຊິໄດ້ເດີນທາງກັບເດີບັດນີ້. ໂອເຄ ບັດນີ້ເຮົາກໍອອກຈາກວັດແລ້ວເນາະ ເຮົາກໍຊິເດີນທາງໄປຕໍ່ເດີ. ກະ ໂອ້ ຕອນນີ້ກໍເວລາຈັກໂມງແລ້ວເກາະ? 5 ໂມງ. 5 ໂມງທຸກຄົນ ອອກມາແຕ່ບ້ານ 9 ໂມງ 9 ໂມງຮອດນີ້ພໍດີຄ່ຳເນາະ 9 ໂມງເຊົ້າຮອດນີ້ພໍດີຄ່ຳ. ແຕ່ວ່າກໍໄດ້ພາລະກິດໄປວັດເນາະມື້ນີ້. ເອົາ ສາວໆເຮົາ ຮູ້ສຶກຈັ່ງໃດເຂົ້າວັດມື້ນີ້? ຮູ້ສຶກໂລ່ງເລີຍ. ແມ່ນບໍ່? ບໍ່ອອກຮ້ອນຕິ? ແຕ່ລະຄົນບໍ່ອອກຮ້ອນຕິ? ບໍ່ ບໍ່. ແຕ່ວ່າມື້ນີ້ສາວນິດເອງກໍຮູ້ສຶກວ່າພິເສດເນາະ ແລ້ວກໍຮູ້ສຶກດີໃຈຫຼາຍທີ່ວ່າໄດ້ມາພົບພໍ້ອ້າຍໂຊເຟີລົດເນາະ ເຊິ່ງເພິ່ນຮັບຂົນສົ່ງຄົນຈາກດ່ານໄປອຸບົນ ແລ້ວກະຈາກອຸບົນມາດ່ານ. ເພິ່ນໃຈດີແຮງທຸກຄົນ ເພິ່ນແນະນຳເນາະ ເພິ່ນແນະນຳມາວັດນີ້ນະເນາະ ເພິ່ນແນະນຳມາ ແລ້ວກະເພິ່ນພາມາອີກ ຖ້າພວກສາວນິດອີກ. ໂອ້ ຮູ້ສຶກເກງໃຈແຮງເນາະ. ກໍຮູ້ສຶກດີຫຼາຍ. ດຽວຊິໃຫ້ເບິ່ງທາງດ້ານໜ້າ ໄດ້ເຫັນໜ້າເພິ່ນຄ່າວໆເດີ ແຕ່ວ່າເພິ່ນຄົນຫຼໍ່ໆແດ່ດອກທຸກຄົນເອີຍ. ແຕ່ວ່າໃຜໄດ້ກາຍໄປກາຍມາທາງນີ້ກໍມາໃຊ້ບໍລິການອ້າຍລາວເນາະ. ໃຊ້ບໍລິການໄດ້ຄັບ. ແມ່ນ ອ້າຍຊື່ຫຍັງເກາະ? ຊື່ ໂກ້ຄັບ. ໂອ້ ໄອ້ໂກ້ ຊື່ ຄິດວ່າໄອ້ແມັກ ໄອ້ແມັກ ຊື່ໂກ້ເນາະ ຄົນກະຫຼໍ່ສົມຊື່. ສາວກີ້ນີ້ຮູ້ສຶກແນວໃດມື້ນີ້ໄປວັດນີ້? ກະຮູ້ສຶກວ່າສົມດັ່ງໃຈເນາະ ເພາະວ່າກີ້ເອງຫັ້ນຕັ້ງໃຈວ່າຢາກມາວັດນີ້ແຕ່ດົນແລ້ວ ກະບໍ່ທັນມີໂອກາດມາເທື່ອ ແລະເທື່ອນີ້ກະເລີຍວ່ານັດກັນກັບເຈົ້າວ່າຊິມາເນາະ ແລ້ວກະພໍດີວ່າໂຊກດີມີໝູ່ມານຳອີກຫຼາຍຄົນ ເນາະ ນີ້ແມ່ນມ່ວນແຮງ ກຳລັງໄປສະຖານທີ່ດຽວໄດ້ຍັງຮູ້ສຶກມ່ວນແລ້ວ ເນາະ ແຕ່ວ່າມື້ແລງ ແລະມື້ອື່ນອີກ ຖ້າເບິ່ງ ຖ້າເບິ່ງສະຖານທີ່ຕໍ່ໄປ ເຮົາຊິບັນເທີງສ່ຳໃດ ທີມງານນີ້ຊິບັນເທີງ ຖ້າເບິ່ງສະຖານທີ່ຕໍ່ໄປ. ຈັ່ງໃດກໍຂອບໃຈອ້າຍໂຊເຟີລົດຫຼາຍໆເນາະ ທີ່ວ່າແນະນຳອ້າຍໂກ້ເນາະ ເພິ່ນແນະນຳສະຖານທີ່ທ່ອງທ່ຽວ ພາມາອີກທຸກຄົນ. ໂອ້ ສາວນິດຈົນເກງໃຈວ່າ ທັງລາວຖ້າອີກ ລາວຖ້າດົນໆໃດ ແຕ່ວ່າຂະໜາດມຶງເກງໃຈ ເນາະ. ເອົາ ໄປພໍ້ກັນຢູ່ບັດຮອດຈຸດໝາຍປາຍທາງເດີທຸກຄົນ. ຕອນນີ້ກໍບໍ່ທັນໄດ້ຮອດເນາະ ຍັງອີກ 10 ກວ່າກິໂລເພິ່ນວ່າເນາະ. ເອົາ ໄປພໍ້ກັນຢູ່ທຸກຄົນ. ຕອນນີ້ກໍມາຮອດທີ່ພັກແລ້ວເນາະ. ພວກສາວນິດກໍມາພັກຢູ່ສະຖານທີ່ເກົ່າທຸກຄົນ ຢູ່ບ້ານພັກຝາຍເຂັນ ຝາຍເຂັນ ຝາຍເຂັນ ຫຼືວ່າຝາຍເຂັນເນາະ. ກຳລັງຂົນເຄື່ອງຂົນຂອງມາເດີ ປ້າຍລົດລາວເນາະ ໃຊ້ບໍລິການໄດ້ ຖ່າຍແບບນີ້ເລີຍໄດ໋ນີ້. ລາວບໍລິການດີຫຼາຍທຸກຄົນເອີຍ ຊື່ບ່າວໂກ້ເນາະ ບໍລິການດີຂະໜາດເລີຍ. ຈ່າຍຄ່າເຈ້ ເຈ້ກີ້ໄດ໋ ມື້ນີ້ມາກັບເຈ້ກີ້ໄດ໋. ກະເປົາໃຜກະເປົາມັນເນາະ. ຝາກຊ່ອງທາງຕິດຕໍ່ແດ່ໄດ້ບໍ່ອ້າຍ? ຊ່ອງທາງຕິດຕໍ່ບໍ່ຄັບ? ແມ່ນ ເພື່ອວ່າມີຜູ້ຢາກໃຊ້ບໍລິການເພີ່ມເຕີມ. ເປັນເບີໂທ ໂດຍ 096 129 3403 ຄັບ. ອໍ ຈ້າ ຈ້າ ເບີໂທຕາມນີ້ເດີຈ້າ ເນາະ. ດຽວສາວນິດກໍຊິຂໍລາຍລາວໄວ້ ເພາະວ່າຍັງຈະໃຊ້ບໍລິການລາວບັດກັບອີກເນາະ. ຕາມນີ້ເດີທຸກຄົນເດີ. ບ່າວໂກ້ເນາະ ຄົນກະໂກ້ ຄົນກະຫຼໍ່ ໜ້າຕາດີ ອ້າປາກ ພູດຄຸຍກະມ່ວນ ແລະກະແນະນຳດີ ບໍລິການດີແຮງທຸກຄົນ. ດຽວໆ ຕອນນີ້ກະເຊັກຫ້ອງເສັດເປັນທີ່ລຽບຮ້ອຍເນາະ. ອາດຈະໄດ້ນອນສອງຫ້ອງທຸກຄົນເນາະ ອາດຈະໄດ້ນອນສອງຫ້ອງກັບສາວໆ. ຕົກຢູ່ຫ້ອງໜຶ່ງ 450 ບາດເນາະ. ໂອເຄ ບັດນີ້ກະມາຮອດຫ້ອງ ຮອດທີ່ພັກເສັດເປັນທີ່ລຽບຮ້ອຍແລ້ວທຸກຄົນເອີຍ. ໂອ້ ເມື່ອຍເນາະ ກະທັງເມື່ອຍ ທັງເມື່ອຍ ແລ້ວກະທັງມ່ວນແດ່ທຸກຄົນ. ເມື່ອຍທີ່ວ່າເຮົາກະເດີນທາງມາຄ່ອນຂ້າງວ່າໄກເນາະ ແຕ່ວ່າມັນມ່ວນຢູ່ບ່ອນວ່າເຮົາມີໝູ່ມີເພື່ອນມາກັນຫຼາຍຄົນ ແລ້ວກະເຮົາໄດ້ໄປສະຖານທີ່ຕ່າງໆແດ່ຫັ້ນນະເນາະ ກະໄດ້ໄປສະຖານທີ່ວັດອີກແດ່ເນາະ. ມັນກະເລີຍເປັນແບບວ່າຫຼາຍຊົ່ວໂມງຫັ້ນນະ ມັນເມື່ອຍຍ້ອນຫຼາຍຊົ່ວໂມງ ແຕ່ວ່າພໍຮອດມາ ພໍມາເຖິງທີ່ພັກກະຄວາມເມື່ອຍກະຫາຍໄປແລ້ວເນາະ. ຕອນນີ້ເຮົາກະຊິພັກຜ່ອນກ່ອນຈັກຄາວເນາະ ປະມານຊົ່ວໂມງໜຶ່ງນີ້ເນາະ ແລະຕອນແລງກະຊິອອກໄປຫາ ໜ້າຈະໄປຫາເລາະກິນເຂົ້າແຖວໃນຕົວເມືອງອຸບົນເນາະທຸກຄົນນະ ເນາະ. ຫ້ອງນີ້ກະຄືພວກເຮົານອນກັນສາມຄົນເນາະ ສາວໜູ ສາວໜູເນາະ ແລ້ວກະສາວກຸກກີ້ ນັ່ງຫຼັງຄອມຢູ່ ແລ້ວກະສາວນິດເນາະ ກະຊິໄດ້ ຫ້ອງນີ້ເຮົາຊິໄດ້ພັກນຳກັນສາມຄົນນະທຸກຄົນນະ. ໂອເຄ ສຳລັບຄລິບນີ້ຂໍຈົບໄປພຽງເທົ່ານີ້ເນາະ ພໍ້ກັນໃໝ່ຄລິບໜ້າເດີ. ຖ້າເບິ່ງວ່າມື້ອື່ນເຮົາຊິມີແຜນການໄປທາງໃດແດ່ເນາະ ນິດກະຈະມາອັບເດດສູ່ພີ່ສູ່ນ້ອງໃຫ້ໄດ້ເບິ່ງໄດ້ຊົມນຳກັນເນາະ. ພໍ້ກັນໃໝ່ຄລິບໜ້າເດີ. ສະບາຍດີ ສະຫວັດດີຈ້າ.